ສະບາຍດີທຸກຄົນເນາະ. ມື້ນີ້ຊ່າງຄຳຊິມາຝາກເສື້ອໃຫ້ອ້າຍເຕົາບາເວີເນາະທຸກຄົນເນາະ. ໂອ້ ຕ້ອງຂອບອົກຂອບໃຈເພິ່ນຫຼາຍໆເນາະ ອ້າຍເຕົາບາເວີສັ່ງເສື້ອນຳ. ຢາກຮູ້ບໍ່ວ່າເປັນຫຍັງອ້າຍເຕົາເພິ່ນຄືສັ່ງເສື້ອນຳຊ່າງຄຳເນາະທຸກຄົນ? ດຽວຊ່າງຄຳຊິເລົ່າສູ່ຟັງເດີ. ຕອນຊ່ວງປີ 2020 ນະທຸກຄົນ, ຕອນຊ່ວງນັ້ນກະຊ່າງຄຳກະຍັງຢູ່ສະຫວັນເນາະ, ຕັດຜົມຢູ່ສະຫວັນ. ຕອນນັ້ນກະຊ່າງຄຳກະເຮັດວຽກຢູ່ສະຫວັນເນາະ, ຢູ່ຮ້ານຕັດຜົມເນາະ, ຮ້ານຊ່າງໄກ່ຢູ່ສະຫວັນນັ້ນແຫຼະ, ເປັນຮ້ານອ້າຍຮັກເນາະ ຢູ່ສະຫວັນ. ແລະ ເພິ່ນໄດ້ຈັດງານແຂ່ງຕັດຜົມເນາະ ຢູ່ໃນສະຫວັນໄອເຕັກ. ມັນກະຊິເປັນງານແລກເລີຍເນາະ, ງານແຂ່ງຕັດຜົມຢູ່ລາວເຮົານະ, ໃນສະຫວັນໄອເຕັກ ເພິ່ນຈັດຂຶ້ນມາກະງານແລກໃນຕອນນັ້ນ 2020 ນີ້ແຫຼະ. ຊ່າງຄຳກະຕັດຜົມໄດ້ປະມານປີໜຶ່ງແລ້ວເນາະຕອນນັ້ນ, ແລ້ວກະເປັນຊ່າງໄດ້ປະມານປີໜຶ່ງເນາະ. ຊ່າງຄຳກະລົງໄປແຂ່ງ, ບັງເອີນເນາະທຸກຄົນເນາະ, ອ້າຍເຕົາບາເວີເພິ່ນກະມາແຂ່ງຕັດຜົມຄືກັນເນາະ, ແຕ່ວ່າເພິ່ນບໍ່ໄດ້ແຂ່ງເນາະ ມາມື້ນັ້ນນະ, ເພິ່ນມາເປັນນາຍແບບໃຫ້ເຂົາເນາະ. ຕອນນັ້ນເພິ່ນກະຍັງຮຽນເນາະ, ຮຽນຕັດຜົມຢູ່ຕອນນັ້ນ ຕອນ 2020 ເນາະ. ຊ່າງຄຳກະ ໂອ້ ຕິດຕາມເພິ່ນມາດົນເນາະ, ຕິດຕາມຕັ້ງແຕ່ພຸ້ນແຫຼະ. ບັງເອີນມາມື້ນັ້ນກະ ໂອ້ ໄດ້ລົມໄດ້ເວົ້າກັນເນາະ, ໄດ້ໄປກິນເບຍນຳກັນເນາະຕອນນັ້ນ, ກະເລີຍຮູ້ຈັກກັນມາຕັ້ງແຕ່ຕອນພຸ້ນແຫຼະ, ຕອນແຂ່ງຕັດຜົມແຫຼະ. ແຂ່ງມື້ນັ້ນກະ ໂອ້ ມີນັກແຂ່ງລົງປະມານ 60 ເທົ່າທີ່ຈຳໄດ້ຄືວ່າ 62 ຄົນນີ້ແຫຼະເນາະ ນັກແຂ່ງ. ຊ່າງຄຳກະຄວ້າຖ້ວຍລາງວັນມາໄດ້ທີສາມເນາະ. ໂອ້ ຕອນນັ້ນ ໂອ້ ດີໃຈພູມໃຈແຮງເດີທຸກຄົນ. ເປີດໃໝ່ເນາະ. ປັດຈຸບັນນີ້ກະອ້າຍເຕົາເພິ່ນກະ ໂອ້ ເປັນຄົນມີຖານະແລ້ວເນາະທຸກຄົນເນາະ, ລ່ຳລວຍແລ້ວ, ດຽວນີ້ເພິ່ນເປັນເສຍແລ້ວເນາະທຸກຄົນເນາະ. ໂອ້ ເພິ່ນກະມີທຸລະກິດເປັນຂອງຕົວເອງເນາະ, ມີແບບຂາຍຄຣີມ ຂາຍສະບູ ແລ້ວກະຂາຍຫຍັງກໍເຮີ້ຍ ໄຟເບີ. ຂາຍໄຟເບີເນາະ. ໂອ້ ຈົນຂາຍດີຂະໜາດຂອງເພິ່ນເນາະ. ຊ່າງຄຳກະທຳອິດນີ້ບໍ່ກ້າແຊັດໄປຫາເພິ່ນເນາະ, ກະເລີຍນັ່ງຄິດໄປຄິດມາ ໂອ້ ລອງເບິ່ງກ່ອນວ່າ ແຊັດໄປຫາເພິ່ນ, ເພິ່ນກະຕອບແຊັດມາເນາະ. ໂອ້ ບໍ່ຄິດບໍ່ຝັນ ເພິ່ນຍັງບໍ່ລືມຊ່າງຄຳເນາະທຸກຄົນ. ຄລິບນີ້ກະພໍສ່ຳນີ້ແຫຼະເນາະທຸກຄົນເນາະ. ກະຂໍຂອບໃຈອ້າຍເຕົາບາເວີຫຼາຍໆເນາະ ທີ່ສັ່ງເສື້ອນຳຊ່າງຄຳເນາະທຸກຄົນເນາະ. ມື້ນີ້ກະຊ່າງຄຳກະຊິພັບຝາກໄປໃຫ້ອ້າຍເຕົາເນາະ, ເພິ່ນກະສົ່ງທີ່ຢູ່ເບີໂທມາໃຫ້ແລ້ວເນາະ. ຊ່າງຄຳກະຊິຝາກນຳຂົນສົ່ງໄປໃຫ້. ກະມີແຕ່ເທົ່ານີ້ແຫຼະເນາະທຸກຄົນເນາະ. ພໍບໍ່? ດຽວແປັບໜຶ່ງ. ໂອເຄ.